ພີ້ ມາທາງນີ້. ໂທ້ ພີ່ນ້ອງເອີຍ ເນາະ. ເຈົ້າກະເດຍແທ້ນີ້ເນາະ. ເຮືອນຊານ ໄມ້ອັນນີ້ກໍສະແດງມາຫຼາຍປີແລ້ວນີ້ ຈົນຫັກ ແມ່ນ ຈົນມົນ ຈົນເພະພັງເບິດເນາະ. ແມ່ນ. ຄັນລົມມາແບບເປັນອັນນັ້ນມານີ້ ຢ້ານຮຽບຮ້ອຍເລີຍເດ້ນີ້ພີ່ນ້ອງ. ຂອບໃຈ. ເງິນອ້າຍເນາະ ພໍໄດ້ຊື້ບັດເຕີມງອບເຕີມເງິນ ອັນຟົດ ອັນຂາຍເຄື່ອງອອນລາຍເນາະ. ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ພົບເຈີກັນຢູ່ບ້ານສະໂມນ ແມ່ນບໍ່? ບ້ານອີ່ຫຍັງນະ? ແມ່ນບໍ່ເນາະ? ບ້ານຫ້ວຍລົວ ຫຼືບ້ານອີ່ຫຍັງນີ້ແຫຼະ ແມ່ນບໍ່? ບ້ານນ້ອງບາຍເພິ່ນນີ້ແຫຼະພີ່ນ້ອງເອີຍເນາະ. ພໍດີວ່າທາງລຸງເຮີມເພິ່ນຊື້ເຂົ້າ ຊື້ແນວຢູ່ແນວກິນມາໃຫ້ທາງນ້ອງບາຍເພິ່ນເນາະ ທີ່ວ່າຜົວເພິ່ນເສຍໄປຕອນນັ້ນແຫຼະເນາະ. ທາງບ່າວໄລກໍໄດ້ເຂົ້າມາຫານ້ອງເພິ່ນເທື່ອໜຶ່ງຫຼືສອງເທື່ອແຫຼະ ພໍດີວ່າມາກັບລຸງເຮີມ ບ່າວບຸນເພິ່ນເນາະ ພີ່ນ້ອງ ກໍເລີຍຖືໂອກາດອັບເດດເຮືອນຊານບ້ານຊ່ອງຂອງນ້ອງເພິ່ນໃຫ້ FC ເຮົາໄດ້ເບິ່ງໄດ້ຊົມນຳກັນກ່ອນເນາະ ພີ່ນ້ອງເອີຍ. ມື້ອື່ນນີ້ກະເຈາະນ້ຳເຮືອນນ້ອງຫົວເພິ່ນເນາະ ພີ່ນ້ອງເອີຍ. ແຕ່ວ່າ ໂອ້ຍເນາະ ພີ່ນ້ອງເອີຍ ທາງບ່າວໄລທີແລກວ່າຊິຢູ່ຖ້າເຈາະນ້ຳເຈາະໃນເນາະ ພີ່ນ້ອງເອີຍ ແຕ່ວ່າທາງເມຍໂທມາເນາະ ວ່າແມ່ເຖົ້າບໍ່ສຳບາຍ ຕອນນີ້ກະຢູ່ໂຮງບານເນາະ ພີ່ນ້ອງເອີຍ ນອນຢູ່ໂຮງບານຢູ່ ພີ່ນ້ອງເອີຍ. ກະຊິໄດ້ເມືອກ່ອນ ພີ່ນ້ອງເອີຍ ເມືອເບິ່ງພໍ່ເຖົ້າແມ່ເຖົ້າກ່ອນ ເພາະວ່າເມຍກະຢູ່ຜູ້ດຽວເນາະ ບໍ່ມີຜູ້ເຕັ້ນຜູ້ແລ່ນຊ່ອຍ ບໍ່ມີຜູ້ພາໄປຫາມົງຫາໝໍເນາະ ໄປກະຕ້ອງອາໄສອັນຄົນໃນບ້ານໃນຫຍັງໄປ ພີ່ນ້ອງເອີຍ. ກະຊິໄດ້ເດີນທາງກັບກ່ອນ ບ່າວໄລກັບ ພີ່ນ້ອງເອີຍ ກັບກັບບ່າວບຸນເນາະ. ແລະ ຄັນເພິ່ນເຈາະກະທາງບ່າວໄລກະມີແຕ່ຊິໂອນໃຫ້ທາງບ່າວບຸນສາລະວັນເປັນສະພານບຸນຕໍ່ເນາະ ພີ່ນ້ອງເອີຍ. ພໍດີວ່າມີວຽກ ມີວຽກກະທັນຫັນເນາະ ພີ່ນ້ອງເອີຍ ວຽກໃນເຮືອນໃນຊານ ແລະ ແມ່ເຖົ້າເພິ່ນບໍ່ສຳບາຍ ພີ່ນ້ອງເອີຍ ເຈັບທ້ອງ ສົ່ງໂຮງບານຢູ່ຕອນນີ້ກະ ພີ່ນ້ອງເອີຍ. ຈັກຈັ່ງໃດ ມີແຕ່ເລື່ອງແຕ່ລາວ ພີ່ນ້ອງເອີຍ. ໂອ້ຍເນາະ ນີ້ໂລກຄົນເຖົ້າເນາະ ແລ້ວກະເຈັບນັ້ນເຈັບນີ້ຢູ່ເນາະ ພີ່ນ້ອງ. ຈັ່ງໃດກະມີແຕ່ວ່າຊິມອບໃຫ້ທາງບ່າວບຸນສາລະວັນເພິ່ນດຳເນີນການຕໍ່ເນາະ ພີ່ນ້ອງເອີຍ. ລົງໄປບ້ານກ່ອນ ໄປເບິ່ງພໍ່ເຖົ້າກ່ອນ ພີ່ນ້ອງ ແມ່ເຖົ້າເນາະ ບໍ່ແມ່ນພໍ່ເຖົ້າ ພີ່ນ້ອງ ເບິ່ງແມ່ເຖົ້າກ່ອນເນາະ. ຕອນນີ້ກໍນອນຢູ່ໃນໂຮງບານຢູ່ ພີ່ນ້ອງເອີຍເນາະ. ແລະ ຊ່ວງແລງໆພຸ້ນແຫຼະ ພີ່ນ້ອງເອີຍ ຊິໄດ້ເດີນທາງກັບເນາະ. ກໍຊິເອົາລົດຈັກຂຶ້ນທ້າຍລົດບ່າວບຸນນີ້ແຫຼະ ພີ່ນ້ອງເອີຍ ເມືອ ເພາະວ່າເຮົາເມືອຄ່ຳເນາະ ແລ່ນທາງໄກ ພີ່ນ້ອງເອີຍ. ກໍເອົາລົງ ໄປລົງຮອດທາງກໍຊິເອົາລົງ ແລ້ວກໍບ່າວໄລກໍຊິຂີ່ເຂົ້າໄປ ພີ່ນ້ອງເອີຍ. ຄວາມຝັນຈະໄດ້ເຮັດແບບງາມໆ ຂາຍເຄື່ອງອອນລາຍໄດ້ດີ ເນາະ. ເອົາມາ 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 ໂອ້ ທາງນັ້ນກັນເນາະ. ບໍ່ໄດ້ ຈັກເປັນຈັ່ງໃດ ບ່າວໄລກໍຍັງບໍ່ໄດ້ໂທຖາມທາງເມຍຢູ່ ພີ່ນ້ອງເອີຍ. ໂທມາວ່າມື້ໃດຊິລົງມາເນາະ ແມ່ເຖົ້າບໍ່ສຳບາຍ ພີ່ນ້ອງ. ກໍພໍດີລະ ລົງໄປເລີຍລະ ພີ່ນ້ອງເອີຍ. ເອົາ ຢູ່ໄປແລ້ວນະ ໄປເຈົ້ານະ ໂຕນທັງເມຍເພິ່ນແລ່ນຢູ່ຜູ້ດຽວ ພີ່ນ້ອງເອີຍ. ຊິວ່າຈັ່ງໃດ ເງິນກະຢາກຫາ ພໍ່ເຖົ້າ ແມ່ເຖົ້າກະບໍ່ຄ່ອຍສຳບາຍ ພີ່ນ້ອງເອີຍ. ເພິ່ນກະເປັນມາ ແຕ່ດົນແລ້ວ ອອດໆແອດໆ ເຈັບນັ້ນເຈັບນີ້ຕະຫຼອດ ເບິດເຈັບທ້ອງ ແລ້ວກໍເຈັບຕົນເຈັບໂຕ ພີ່ນ້ອງເອີຍເນາະ. ເຈັບນັ້ນເຈັບນີ້ ພີ່ນ້ອງເອີຍ. ເອົາ ໂອເຄຊະເນາະ ດຽວເຂົ້າໄປຫາທາງນ້ອງບາຍເພິ່ນກ່ອນ ພີ່ນ້ອງເອີຍ. ຫາທາງນ້ອງບາຍແລ້ວກໍແມ່ນຊິໄດ້ເດີນທາງກັບເລີຍແຫຼະ ພີ່ນ້ອງເອີຍ. ເອົາລົດຂຶ້ນທ້າຍລົດບ່າວບຸນ ແລ້ວກໍຢຽບເລີຍແຫຼະ ພີ່ນ້ອງເອີຍ. ໄປພີ່ນ້ອງເອີຍ ດຽວໄປຫາທາງນ້ອງເພິ່ນກັນເລີຍເນາະ. ເອົາ ນີ້ເນາະ ເອົາ ພີ່ນ້ອງເອີຍ ປາໂທ້ ບັດນີ້ເນາະ ມາຮອບນີ້ ໂອ້ຍ ຢູ່ກັນຈັ່ງໃດອັນນີ້ ພີ່ນ້ອງເອີຍ ກະດອກກະເດຍແທ້ນີ້ເນາະ. ຕາຍ ຕາຍ. ເສົານີ້ເປັນທາງຈານລາວເນາະ ພີ່ນ້ອງເອີຍ ຈານລາວເພິ່ນຊື້ມາໃຫ້ເນາະ. ໄດ້ແຕ່ເສົາ ພີ່ນ້ອງ. ໂທ້ ຍັງເກລຍແທ້ນີ້ ສັງກະສີຂາດເຄິ່ງເລີຍນີ້ ພີ່ນ້ອງເອີຍ ເນາະ ພີ່ນ້ອງເອີຍ. ພີ້ ມາທາງນີ້ ໂທ້ ພີ່ນ້ອງເອີຍ ເນາະ. ດອກກະເດຍແທ້ນີ້ເນາະ ເຮືອນຊານເພິ່ນ ພີ່ນ້ອງເອີຍ ຢູ່ກິນກັນຈັ່ງໃດນີ້ເນາະ ດອກກະເດຍແທ້ ພີ່ນ້ອງເອີຍ. ໂທ້ ດຽວໃຫ້ທາງລຸງເຮີມເພິ່ນມອບເຂົ້າມອບນ້ຳກ່ອນເນາະ ພີ່ນ້ອງເອີຍ. ໂອ້ ໂທ້ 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 ໂທ້. ເອົາ ໂອເຄ ເອົາ ເສົາຈັກຕົ້ນ ພີ່ນ້ອງເອີຍ ສອງ ສີ່ ຫົກ ແປດ ເກົ້າ ເສົາເກົ້າຕົ້ນເນາະ ພີ່ນ້ອງເອີຍ. ໂອ້ ໂທ້ ພໍ່ແມ່ລາວໄປໃສຊະ ພໍ່ລາວໄປໃສ ຄື ໂທ້ ພີ່ນ້ອງເອີຍ ນ້ອງເພິ່ນກໍນອນຢູ່ນີ້ບໍ່ນີ້ເນາະ ພີ່ນ້ອງ ກໍຊິໂຕນເນາະ. ໂດຍ ສະບາຍດີ ສະບາຍດີ. ໂທ້ ມາບັດນີ້ເນາະ ໂດຍ ມາບັດນີ້ໂລດ ຍັງເກລຍແທ້ນີ້ ໃຊ່ ມັນຫັກເດ້ ຫັກເບິດແລ້ວເນາະ. ແມ່ນ ລົມມື້ນັ້ນ ລົມແຮງ. ເຈົ້າກໍນອນຢູ່ໃນນີ້ເລີຍບໍ່? ບໍ່ ນອນເຮືອນໝູ່ ນອນເຮືອນໝູ່. ໂດຍ. ພີ່ນ້ອງ ກໍເຂົ້າມາຫານ້ອງເພິ່ນຕັ້ງແຕ່ທີ່ວ່າຕອນນັ້ນ ຜົວເພິ່ນເສຍພຸ້ນແຫຼະເນາະ ພີ່ນ້ອງເອີຍ. ແລ້ວກໍທາງບ່າວໄລກໍບໍ່ໄດ້ເຂົ້າມາຫານ້ອງເພິ່ນເລີຍເນາະ ພີ່ນ້ອງເອີຍ. ມື້ນີ້ກໍມີໂອກາດທາງລຸງເຮີມເພິ່ນຊື້ເຄື່ອງຊື້ຂອງ ໂດຍ ມາຝາກມາມອບໃຫ້ເນາະ ເຂົ້າສານອາຫານແຫ້ງ ພີ່ນ້ອງເອີຍ ຊ່ອຍເຫຼືອເປັນເບື້ອງຕົ້ນເນາະ. ມີທາງອາຈານລາວບໍ່ ເພິ່ນອັນຊື້ເສົາມາໃຫ້? ແມ່ນ ອາຈານລາວ. ເນາະ ໃຜຊະຜູ້ນີ້ນະ? ນ້ອງຍາຍ. ນ້ອງເຈົ້າບໍ່? ແມ່ນ. ສະບາຍດີລະ. ສະບາຍດີ. ເຈົ້ານອນຢູ່ເຮືອນຫຼັງນີ້ບໍ່ອາຈານ? ໂດຍ. ພໍ່ແມ່ກໍນອນຢູ່ນີ້? ໂດຍ. ນອນກັນຈັກຄົນຫຼັງນີ້ນະ? ເກົ້າ. ອໍ ລຸງເຮີມຂຶ້ນຜູ້ດຽວກີ້ນີ້ກໍຍັງສັ່ນສະເທືອນຢູ່. ແມ່ນ. ເນາະ. ໂດຍ. ນອນເກົ້າຄົນ ນອນກັນຈັ່ງໃດນີ້? ໃສພໍ່ແມ່ເຈົ້າໄປໃສຊະ? ໄປຢູ່ປ່າ. ໄປປ່າ. ໂດຍ. ຕອນແລງມາ. ແມ່ນ. ເພິ່ນໄປວຽກເນາະ ໄປກົນມັນບໍ່? ໂດຍ. ກົນມັນເຈົ້າຂອງນີ້ບໍ່? ແມ່ນ ກົນມັນໝູ່ເດ້ ເຂົາໄປຈ້າງ. ອໍ ໂດຍໆ. ດຶກອີ່ຫຼີເນາະ ພີ່ນ້ອງເອີຍ ຊິດຶກອີ່ຫຼີ ເຮືອນຊານລະນີ້ ຝົນຕົກມາພາກັນດີ້ກັນຊົນຢູ່ໃສອັນນີ້ນະ? ຊົນຢູ່ໝອມນັ້ນແຫຼະ. ຮະ? ໝອມກໍຍັງບໍ່ທັນຫັກຫັ້ນເດ້. ໝອມມັນບໍ່ທັນຫັກ. ໂດຍ. ຝົນບໍ່ຮົ່ວລະພຶດລະພືບໍ່? ຮົ່ວໝົດນະ. ຍາມຝົນຕົກລິນຢູ່ແນວໃດ ໄປຂໍດີ້ຢູ່ເຮືອນໝູ່ບໍ່? ແມ່ນ. ຄືໄມ້ຕອກຂອກຕາ ໄມ້ກົມ ໄມ້ຫຍັງກໍບໍ່ມີບໍ່? ເອົາມາແບບ ບໍ່ມີ ແບບວ່າມັນຫາຍາກເດ້ ຄັນວ່າຍາມຍັງໂບ່ງເຂົາເຮັດກໍໄດ້. ດຶກອີ່ຫຼີເນາະ. ເຈົ້າໄດ້ຮຽນຢູ່ບໍ່ເຈົ້າ? ຮຽນ. ເຈົ້າຊື່ຫຍັງນະເຈົ້ານະ? ຊື່ຍາຍ. ຊື່ຍາຍ. ໂດຍ. ອາຍຸຈັກປີແລ້ວ? 11. 11. ໂດຍ. ຮຽນ ປໍ ໃດແລ້ວ? ປໍ 3. ປໍ 3. ໂດຍ. ໜຶ່ງບວກໜຶ່ງເປັນເທົ່າໃດ? ເປັນສີ່. ເປັນສີ່. ສີ່ບວກສີ່ເດ້? ບໍ່ຮູ້. ບໍ່ຮູ້. ໂດຍ. ໜຶ່ງບວກໜຶ່ງກໍເປັນສອງ ບໍ່ແມ່ນເປັນສີ່ເດີ. ໂອ້ຍ ນັກຮຽນຫຍັງອັນນີ້? ນັກຮຽນປຶກ. ນັກຮຽນປຶກ. ຂຽນໄດ້ ຂຽນຊື່ເຈົ້າຂອງໄດ້ຢູ່ບໍ່? ໄດ້. ແຕ່ວ່າບວກເລກນີ້ຍັງບໍ່ໄດ້ເນາະ. ໂດຍ. ໄປສະພາ ອັນ ອ້າຍຂຶ້ນເບິ່ງເທິງເຮືອນເທິງຫຍັງແດ່ ເປັນແນວໃດ? ໄປ. ຫຍ້າຊັກໃຫ້ໂທລະສັບ ຊັກອັນໝົດນະ. ໄປ ພີ່ນ້ອງເອີຍ ຂຶ້ນອັບເດດເຮືອນຊານເພິ່ນອີກເທື່ອກ່ອນເນາະ. ໂອ້ຍ ໂທ້ ອີຫຍັງອັນນີ້? ໂອ້ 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 ໂທ້ ພີ່ນ້ອງເອີຍ ອຶບ ຄ່ອຍຍ່ອງໄປເດີພີ່ນ້ອງເອີຍ ອຶບ ນີ້ບໍ່ທີ່ທາງລຸງເຮີມເພິ່ນ ແມ່ນ ຊື້ມາໃຫ້ເນາະ? ໂດຍ. ອໍ ໂອ້ ໝ່ອງມາດີນອນຢູ່ໝ່ອງນີ້ບໍ່? ແມ່ນ ນອນຢູ່ໝ່ອງນີ້ແຫຼະ. ອ່ະເນາະ ພີ່ນ້ອງເອີຍ ປ້າດ ລຸງເຮີມຈັດຊຸດໃຫຍ່ໃຫ້ເລີຍນີ້ເນາະ. ແມ່ນ. ກະວ່າຊິໄດ້ຈັກເດືອນນີ້? ເຂົ້ານີ້ ເຂົ້ານີ້ ປະມານສອງກະປອບ ສອງກະປອບນີ້ປະມານເດືອນໜຶ່ງ. ເດືອນດຽວ? ໂດຍ ເດືອນດຽວ. ເພາະວ່າຫຼາຍຄົນກິນເນາະ. ແມ່ນ. ທາງບໍ່ຕູນຊື້ມາໃຫ້ຕອນນັ້ນເບິດແລ້ວບໍ່? ໝົດແລ້ວ. ອັນນີ້ຊື້ໃໝ່ບໍ່ນີ້ນະ? ບໍ່ ເຂົ້າໄຮ່ ເຂົ້າໄຮ່ບໍ່? ໂດຍ. ອໍ ເຮືອນນັ້ນປານນີ້ຍັງຈຸໄຟຢູ່ເທິງບໍ່? ແມ່ນ. ບໍ່ຢ້ານມັນໄໝ້ບໍ່? ຢ້ານຄືກັນ ແຕ່ວ່າບໍ່ມີບ່ອນ ເວລາຝົນຕົກກໍຍາກເດ້. ເອີຍ ພີ່ນ້ອງເອີຍ ໂອ້ ເຮືອນ ສະພາບເຮືອນຊານ ຍາມມື້ຄືນມານີ້ເຢັນຈ້ອຍໆ ໄດ໋ນີ້ເນາະ. ແມ່ນ. ພີ່ນ້ອງເອີຍ ໂອ້ ກະເດຍແທ້ ບໍ່ຈັກຄວາມຊິບັນຍາຍ ພີ່ນ້ອງເອີຍ ບ່າວໄລກໍມີແຕ່ເບິ່ງອັນສະພາບເອົາເອງເນາະ ພີ່ນ້ອງເອີຍ. ເຮືອນເຈົ້າມີເດັກນ້ອຍບໍ່? ແມ່ນ ມີເດັກນ້ອຍ. ເຈົ້າມີນ້ອງນ້ອຍອີກບໍ່? ໂດຍ ປະມານ 2 ເດືອນນີ້ເດ້. ແມ່ນະ ແມ່ເຈົ້າໄດ້ລູກອີກບໍ່? ແມ່ນ. ອໍ ຄືເອົາລູກຫຼາຍແທ້? ແບບວ່າບໍ່ມີເງິນເດ້ ຢາກເຮັດໝັນ ແຕ່ວ່າບໍ່ມີເງິນ. ເອີ ມີເງິນກໍຊື້ເຂົ້າກິນ. ເຈົ້າຈື່ອ້າຍຢູ່ບໍ່? ຈື່. ຊື່ຫຍັງ? ບໍ່ຮູ້. ກໍຈື່ຢູ່ ເຫັນແຕ່ຄັ້ງແລກເດ້ ເຫັນແຕ່ຂ້ອຍຢູ່ ຍັງຢູ່ເຮືອນແມ່ຍ່າ. ແຕ່ວ່າເຈົ້າບໍ່ຮູ້ຊື່ເນາະ? ແມ່ນ. ວ່າຫຍັງ ບ່າວໄລເນາະ? ແມ່ນ ບ່າວໄລ. ຈື່ຢູ່ເນາະ? ເຄີຍເຫັນແຕ່ຕອນຢູ່ເຮືອນແມ່ຍ່າ. ໂດຍ. ເປັນແນວໃດດຽວນີ້ ສະພາບຈິດໃຈກໍຖືວ່າດີຂຶ້ນແດ່ແລ້ວເນາະ? ແມ່ນ. ຫຼືວ່າມີຄອບມີຄົວໃໝ່ແລ້ວບໍ່? ຍັງຢູ່ບໍ່? ຍັງ. ຍັງຢູ່ເນາະ? ໂດຍ. ມີຄົບຫາດູໃຈກັນຢູ່ບໍ່ຊຸມື້ນີ້? ບໍ່ມີ. ບໍ່ມີ? ແມ່ນ. ເຮັດວຽກເຮັດງານຫຍັງຊະຊຸມື້ນີ້? ເຮັດແຕ່ສວນມັນ. ເຮັດສວນມັນ. ໂດຍ. ຄິດວ່າມີຜູ້ບ່າວຜູ້ແພ້ວມາຈີບມາແອ່ນ ບໍ່ ມາລົມມາແອ່ນນະ? ບໍ່ມີ. ຍັງບໍ່ມີເນາະ? ແມ່ນ. ຢູ່ໄປກ່ອນເນາະ. ໂດຍ. ຍັງບໍ່ທັນພ້ອມທີ່ຊິມີເນາະ. ເດັກນ້ອຍຫຼາຍເນາະບ້ານນີ້ເນາະ. ແມ່ນ. ຄືວ່າມາຕອນນັ້ນກໍຄືເຫັນເຈົ້າອຸ້ມນ້ອງເຈົ້າ ຄືວ່າຍັງນ້ອຍໆໜຶ່ງ ໄດ້ໄລ່ໃໝ່ອີກບໍ່ນີ້? ແມ່ນ. ຜູ້ນັ້ນແບບຜູ້ທີ່ ຜູ້ທີເຈັດ. ຜູ້ທີເຈັດ. ແມ່ນ. ມີແປດ ມີອັນ ນ້ອງເຈົ້າມີກັນຈັກຄົນ ຄອບຄົວເຈົ້າ ສະເພາະແຕ່ນ້ອງ ຍັງບໍ່ລວມແມ່ນະ? ນ້ອງເຈັດຄົນ. ເຈັດຄົນ. ໂດຍ. ແປດທັງເຈົ້າບໍ່? ໂດຍ. ສະແດງວ່າໃນເຮືອນເຈົ້ານີ້ມີ 10 ຄົນບໍ່? ໂດຍ ມີ 10 ຄົນ. ປ້າ ຄືເອົາລູກຫຼາຍແທ້. ໃຜຊິຮູ້ ຄືດຶກອີ່ຫຼີເນາະ. ແມ່ນ. ລູກແປດຄົນພີ່ນ້ອງເອີຍ ນອນແຫຍ່ກັນຢູ່ນີ້ເດ້ນີ້ເນາະ. ແມ່ນ ນອນແຍກຢູ່ນີ້ແຫຼະ. ມີແຕ່ເຈົ້າຜູ້ດຽວທີ່ໄປນອນຢູ່ເຮືອນໝູ່ເນາະ. ໂດຍ. ໃຜຈະນອນຢູ່ໝ່ອງ? ພໍ່ແມ່ ພໍ່ແມ່ ນ້ອງ ແຈນັ້ນເດ້? ແຈນັ້ນນ້ອງຍາຍ. ອູ່ເພິ່ນກະເອົາກະສອບ ກະສອບເຂົ້າ ກະສອບເຂົ້າສານເອົາພີ່ນ້ອງເອີຍ ມັດເອົາເນາະ. ໂທ້. ໄມ້ນີ້ກໍຄືບໍ່ໄປຫາສັບໃສ່ໃໝ່ແດ່? ຫາໄມ້ນີ້ ຫາກໍໄດ້ ແຕ່ວ່າໄມ້ໂຕຍັງໂບ່ງກໍມັນຫາຍາກເດ້ໄມ້ນັ້ນ. ບໍ່ ເຮົາສັບໃສ່ໃໝ່ກໍໄດ້ມັ້ງ ອັນໂຕນີ້ຫັ້ນນະ ພໍດີ. ກະມັນຄືເກົ່າຫັ້ນເດ້ ມັນຊິຫັກໄມ້ໂຕນີ້ເດ້. ໄມ້ກອກ ໄມ້ກົມ ໄມ້ໄຜ່ ໄມ້ຫຍັງມາສອດໃສ່ ຈັກວ່າຊິດີກວ່າປະຈັກ. ອັນນີ້ ໂອ້ ຍ່າງຍາມມື້ຄືນນີ້ ໂອ້ ໂລ່ມປ່ອງຂາຫັກຍ້ອນເດ້ນີ້. ຄວາມຝັນເດ້ ຊິໄດ້ເຮືອນແບບນ້ອງລະນຳ. ຄວາມຝັນຢາກໄດ້ເຮືອນແນວນັ້ນ. ແມ່ນ. ແລະ ຄ່ອຍເຮັດ ຄ່ອຍສ້າງ ຄ່ອຍຫາເອົາ ດຽວກໍມີເນາະ. ແມ່ນ. ຄືເຫັນຄົນມີຫຼາຍຢູ່ບ້ານແກ້ງທອງ ຜູ້ຫຍັງຊື່ເຂົາເດ້? ຊື່ຫຍັງ? ບ້ານແກ້ງທອງຫັ້ນເດ້. ບ້ານແກ້ງທອງ. ແມ່ນ ເຂົາໄດ້ເຮືອນຫຼັງໃໝ່ຫັ້ນເດ້. ໄດ້ເຮືອນຫຼັງໃໝ່ ທັງທີມງານຈຸອ້າຍເຮັດໃຫ້ບໍ່? ແມ່ນ. ທັງນ້ອງຮົວ ນ້ອງຈັນນະບໍ່? ແມ່ນ. ອໍ ລາວກໍເຮືອນຫຼັງເກົ່າລາວແຫຼະ ແຕ່ວ່າປ່ຽນຝາ ປ່ຽນຝາໄມ້ເຊລາຊື່ໆ ແລ້ວກໍຕໍ່ເຕີມເຮືອນຊານລາວອອກມາໃຫ້. ຄັນດຽວນີ້ກໍແບບວ່າເຄື່ອງໄມ້ເຄື່ອງເຮືອນເຈົ້າດີ ກໍພໍສ້ອມແຊມໄປໄດ້ຢູ່ພີ່ນ້ອງເອີຍ. ນີ້ມັນໂດດ ໂທ້ ເບິ່ງແດ່ ດຽວເຫັນຮອດເດືອນຮອດດາວເນາະ. ດຶກອີ່ຫຼີພີ່ນ້ອງເອີຍ. ຜູ້ທີ່ເຂົາຊື້ລົດຫັ້ນນະ ຜູ້ໃດບໍ່? ໃຜ? ເຂົາກໍຊື້ລົດໃຫ້ຫັ້ນນະ. ກໍນ້ອງຮົວກັບນ້ອງສອນ. ເຈົ້າຮູ້ຢູ່ບໍ່? ແມ່ນ ຮູ້. ເອົານ້ອງສອນ. ຮູ້ ຮູ້ຢູ່ເນາະ. ແມ່ນ. ເຈົ້າຖາມນ້ອງເຕງຫັ້ນເດ້ ລາວຮູ້ຈັກຂ້ອຍ. ໂອ້ ນ້ອງເຕງ ເຈົ້າຮູ້ຈັກກັບລາວບໍ່? ແມ່ນ. ອໍ ຜູ້ຊື່ເຕງນີ້ເຈົ້າຮູ້ຈັກເນາະ? ແມ່ນ. ກໍເຫັນນ້ອງເພິ່ນມາຫຼິ້ນເຮືອນນ້ອງຫົວຢູ່ພີ່ນ້ອງເອີຍ. ອັນຜູ້ເວົ້າສຽງດັງໆໃຫຍ່ໆ ເຫັນບໍ່? ແມ່ນ. ໂອ້ ເພິ່ນມາຫຼິ້ນນຳເຈົ້າຮອດພີ້ເນາະ? ແມ່ນ ລາວໄປຫຼິ້ນເຊັດຫາຕອນລາວຢູ່ວຽງຫັ້ນເດ້. ອໍ ຢູ່ເຮືອນກັບໃຜຊະເຈົ້າ? ກັບນ້ອງ. ແລະນ້ອງເຈົ້າຜູ້ນ້ອຍ ໃຜຈະເອົານີ້? ຍາຍ. ຍາຍ. ແມ່ນ. ທາງແມ່ຕູ້ ຫຼືວ່າຍາຍເຈົ້າເພິ່ນກໍນອນຢູ່ນີ້ບໍ່? ບໍ່ ນອນເຮືອນຫຼັງນັ້ນ. ອໍ ເຮືອນຫຼັງນັ້ນບໍ່? ໂດຍ. ອັນນັ້ນເປັນເຮືອນຂອງພໍ່ເຈົ້າບໍ່? ແບບວ່າເຮືອນອ້າຍນ້ອງພໍ່ຂ້ອຍເດ້. ເຮືອນອ້າຍນ້ອງພໍ່ເຈົ້າ. ແມ່ນ ມີສາມພີ່ນ້ອງ. ເຮືອນຫຼັງນີ້ກໍເຮືອນຫຼັງນີ້. ຜູ້ທີ່ປາຂ້ອຍກໍ ລາວກໍເປັນພໍ່ຮ້າງຄືກັນ. ອໍ ກໍຄືຂ້ອຍນີ້ແຫຼະ ບໍ່ມີເຂົ້າກິນຄືຂ້ອຍນີ້ແຫຼະ. ລາວກໍເປັນແມ່ຮ້າງ. ແມ່ນ. ບໍ່ ເປັນພໍ່ຮ້າງ. ພໍ່ຮ້າງລາວ. ໂດຍ. ກະບໍ່ມີເງິນ ກໍວ່າຊິໄດ້ເງິນ ຂ້ອຍຊິຂາຍເຄື່ອງອອນລາຍ ກະໄດ້ເງິນ ຊິວ່າສ້ອມແປງລົດເດ້. ເຈົ້າຂາຍເຄື່ອງອອນລາຍບໍ່? ແມ່ນ. ຂາຍກ່ຽວກັບຫຍັງຫັ້ນ? ຂາຍແຕ່ວ່າຊົງເສື້ອຊອຍ ມີຂາຍຫຼາຍຢ່າງເດ້. ຂາຍຊົງເສື້ອ. ແມ່ນ. ໂອ້ ຄັນມີຄົນຊື້ກະໄດ້ຢູ່. ມີບໍ່ເສື້ອແບບເຈົ້າໃສ່ນີ້ບໍ່? ແມ່ນ. ຊຸດເທົ່າໃດນີ້ນະ? ຊຸດ 150,000. ຊຸດ 150,000. ໂດຍ. ມັນເປັນຊຸດເລີຍບໍ່? ແມ່ນ ເປັນຊຸດ. ໂອ້ ໃສ່ຍາມນີ້ຖືກຕ້ອງຢູ່ດອກ ເພາະວ່າມັນອາກາດໜາວເນາະ. ຊຸດ 150,000 ໄດ້ທັງຊົງທັງເສື້ອເນາະ. ແມ່ນ. ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ຍັງ. ເຈົ້າບໍ່ເປັນຜູ້ໜຶ້ງ? ແມ່ນ. ຄ່ຳແລ້ວເດ້ນີ້ເນາະ. ແມ່ນ. ຄ່ອຍໆ ໜຶ້ງແຫຼະ ເຂົ້າມັນໜ້ອຍດຽວກໍມັນຊິສຸກໄວ. ປົກກະຕິຈັກໂມງນີ້? ປະມານ 4 ໂມງ 5 ໂມງຫັ້ນແຫຼະ. 4 ໂມງນີ້ແຫຼະນີ້. ໂດຍ 4 ໂມງ. ແມ່ນ ມີແຕ່ໜຶ້ງນັ້ນລະ. ໃຊ້ເຮັດເບິ່ງດູ ເຮັດແນວໃດນີ້ ຂ້ອຍຢາກເຫັນເດ້. ວ່ານ້ຳເຂົາຍັງບໍ່ທັນຕັກ. ຕັກນ້ຳຢູ່ໃສ? ຕັກນ້ຳ ຢູ່ນ້ຳຫ້ວຍ. ຢູ່ນ້ຳຫ້ວຍ. ນ້ຳບາດານ ນ້ຳບາດານ. ຕ້ອງໄປຕັກນ້ຳອີກບໍ່ນີ້? ແມ່ນ. ຈັກໜ້ອຍກ່ອນ. ໄປ ຂຶ້ນມາພີ້ກ່ອນ ເບິ່ງພີ້ກ່ອນ. ໂອ້ ພີ່ນ້ອງເອີຍ ໂຍກຊ້າຍໂຍກຂວາຢູ່ເນາະ. ອໍ ໂທ້ ໂອ້ ພີ່ນ້ອງເອີຍ. ລຸ້ນແບບວ່າ ໂອ້ ພີ່ນ້ອງເອີຍ ໄມ້ອັນນີ້ກໍສະແດງວ່າຫຼາຍປີແລ້ວ ອັນນີ້ຈົນຫັກ ຈົນມົນ ຈົນເພະພັງເບິດເນາະ. ແມ່ນ. ຄັນລົມມາແບບເປັນອັນນັ້ນມານີ້ ຢ້ານຮຽບຮ້ອຍເລີຍເດ້ນີ້ພີ່ນ້ອງ. ເອົາຊັ້ນເນາະ ທາງອ້າຍກໍບໍ່ໄດ້ຊື້ຫຍັງມາຝາກມາຕ້ອນເດີ ມີແຕ່ວ່າທາງອ້າຍກໍຊິໄດ້ກັບກ່ອນບັດນີ້ເນາະ ເດີນທາງກັບກ່ອນພີ່ນ້ອງເອີຍ ເດີ ຂອບໃຈ ເງິນທາງອ້າຍເນາະ ພໍໄດ້ຊື້ບັດເຕີມງອບເຕີມເງິນ ອັນໂພສ ອັນຂາຍເຄື່ອງອອນລາຍເນາະ ຫຼືວ່າເພິ່ນເຕີມໃຫ້ບໍ່? ບໍ່. ເຮົາຂາຍເອງ. ຂາຍເອງ ເຕີມເອງ. ເຮົາກິນເປີເຊັນບໍ່? ແມ່ນ ກິນແຕ່ປະມານ 10-20 ພັນຫັ້ນແຫຼະ. ອໍ ໄດ້ແຕ່ພໍຕື່ມບັດ. ໂດຍ ຂາຍມື້ໜຶ່ງໄດ້ຈັກຊຸດ? ບໍ່ມີ ປະມານດົນໆ ເທື່ອໜຶ່ງ. ດົນໆ ເທື່ອໜຶ່ງ. ແມ່ນ ແບບວ່າເຮົາຂາຍເຄື່ອງ ແຕ່ວ່າໄດ້ແຕ່ຕື່ມບັດຫັ້ນແຫຼະ. ອໍ ໂດຍ ໂດຍ ໂອເຄ ສະປານ້ອງ ໄປ ສະບາຍດີເດີເນາະ. ເດີນທາງກັບກ່ອນ ບ່າວໄລກັບພີ່ນ້ອງເອີຍ ໂອ້ຍເນາະ ສະພາບນີ້ໂຄດສຽວເລີຍພີ່ນ້ອງເອີຍ. ແມ່ນ. ອັນນີ້ບໍ່ເຂົ້າ? ໂດຍ. ເນາະ ໂອ້ ພີ່ນ້ອງເອີຍ ເບິດຄວາມຊິບັນຍາຍ ກະດອກກະເດຍດີເນາະ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກະຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ສຳບາຍດີເດີເນາະ.